ທີ 12 ມີນາ 2026 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ, ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບກົມງົບປະມານແຫ່ງລັດ ແລະ ກົມຄຸ້ມຄອງໜີ້ສິນສາທາລະນະ ກະຊວງການເງິນ, ພະແນກອຸດສາຫະກຳ ແລະ ການຄ້າແຂວງວຽງຈັນ ໄດ້ລົງຕິດຕາມກວດກາ ແລະ ຊຸກຍູ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ທີ່ໄດ້ຮັບສິນເຊື່ອບ້ວງເງິນຕ່າງໆຂອງ ທສວ ໂດຍຜ່ານທະນາຄານພັດທະນາລາວ, ທະນາຄານຮ່ວມທຸລະກິດລາວ-ຫວຽດ ແລະ ທະນາຄານຫວຽດຕິນລາວ ຢູ່ແຂວງວຽງຈັນ ຈຳນວນຫ້າຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງສອງຫົວໜ່ວຍ, ເຊິ່ງທັງໝົດແມ່ນຂະແໜງກະສິກຳ. ຈຸດປະສົງຂອງການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ ເຫັນໄດ້ວ່າ ຈນກ ນຳໃຊ້ທຶນຖືກຕ້ອງສອດຄ່ອງຕາມລະບຽບການ, ສາມາດຕໍ່ຍອດທຸລະກິດ ແລະ ຂະຫຍາຍກິດຈະການໄດ້ດີພໍສົມຄວນ, ສາມາດສັງລວມໝາກຜົນການນຳໃຊ້ທຶນໂດຍຫຍໍ້ໄດ້ດັ່ງຮູບນີ້. ວິສາຫະກິດປະກອບກິດຈະການລ້ຽງງົວ ຈຳນວນສອງຫົວໜ່ວຍ, ກ່ອນໄດ້ຮັບທຶນ ມີໂຮງເຮືອນລ້ຽງງົວສອງຫຼັງ, ມີງົວປະມານ 90 ໂຕ, ສາມາດຜະລິດງົວເພື່ອຈຳໜ່າຍໄດ້ປະມານ 90 ໂຕຕໍ່ປີ. ຫຼັງໄດ້ຮັບທຶນ ມີໂຮງເຮືອນລ້ຽງງົວຫົກຫຼັງ, ມີງົວ 537 ໂຕ, ສາມາດຜະລິດໄດ້ປະມານ 140 ໂຕຕໍ່ປີ. ວິສາຫະກິດປະກອບກິດຈະການລ້ຽງໄກ່ພັນໄຂ່ ຈຳນວນໜຶ່ງຫົວໜ່ວຍ, ກ່ອນໄດ້ຮັບທຶນ ມີສອງໂຮງເຮືອນ, ມີໄກ່ພັນໄຂ່ 6,000 ໂຕ, ສາມາດຜະລິດໄຂ່ໄກ່ໄດ້ປະມານ 150 ແຕະຕໍ່ມື້ ຫຼື ປະມານ 54,000 ແຕະຕໍ່ປີ. ຫຼັງໄດ້ຮັບທຶນ ມີໂຮງເຮືອນລ້ຽງໄກ່ສາມຫຼັງ, ມີໄກ່ພັນໄຂ່ຈຳນວນ 10,000 ໂຕ, ສາມາດຜະລິດໄຂ່ໄກ່ໄດ້ປະມານ 300 ແຕະຕໍ່ມື້ ຫຼື ປະມານ 108,000 ແຕະຕໍ່ປີ. ວິສາຫະກິດປະກອບກິດຈະການລ້ຽງໄກ່ພັນຊີ້ນ ຈຳນວນໜຶ່ງຫົວໜ່ວຍ, ກ່ອນໄດ້ຮັບທຶນ ມີໜຶ່ງໂຮງເຮືອນລ້ຽງໄກ່ສາມສາຍພັນ ເພື່ອສະໜອງໃຫ້ແກ່ບໍລິສັດເບທາໂກ, ສາມາດຜະລິດໄກ່ໄດ້ປະມານ 10,000 ໂຕຕໍ່ຊຸດ, ສ້າງລາຍຮັບໄດ້ປະມານ 27 ລ້ານກີບຕໍ່ຊຸດ. ພາຍຫຼັງໄດ້ຮັບທຶນ ມີໂຮງເຮືອນລ້ຽງໄກ່ສອງຫຼັງ, ໄດ້ຫັນມາລ້ຽງໄກ່ພັນຊີ້ນ, ສາມາດຜະລິດໄກ່ໄດ້ປະມານ 20,000 ໂຕຕໍ່ງວດ ຫຼື ປະມານ 120,000 ໂຕຕໍ່ປີ, ສາມາດສ້າງລາຍຮັບໃຫ້ແກ່ຄອບຄົວສະເລ່ຍ 100 ລ້ານກີບຕໍ່ຊຸດຕໍ່ໂຮງເຮືອນ ຫຼື ປະມານ 600 ລ້ານກີບຕໍ່ປີ. ວິສາຫະກິດປະກອບກິດຈະການລ້ຽງປາດຸກພັນ ຈຳນວນໜຶ່ງຫົວໜ່ວຍ, ກ່ອນໄດ້ຮັບທຶນ ໄດ້ນຳໃຊ້ທຶນຕົນເອງເຂົ້າໃນການປັບປຸງ ບຸກເບີກພື້ນທີ່ການຜະລິດ ແລະ ໄດ້ສ້າງອ່າງລ້ຽງປາດຸກດ້ວຍລະບົບນ້ຳໝູນວຽນຈຳນວນ 10 ອ່າງ. ພາຍຫຼັງໄດ້ຮັບທຶນ ໄດ້ນຳໄປຊື້ແນວພັນປາດຸກມາລ້ຽງ ສະເລ່ຍ 5,000 ໂຕຕໍ່ອ່າງ, ສາມາດຜະລິດປາດຸກພັນໄດ້ປະມານ 9.5 ໂຕນຕໍ່ອ່າງຕໍ່ຮອບ ຫຼື ປະມານ 28.5 ໂຕນຕໍ່ປີ.